ແລ້ວບັດນີ້ອັນ ເບີອັນເພິ່ນຫັ້ນ ເຈົ້າຈະໄປຢູ່ກິນເດີ ເບີໂທບໍ່ໄດ້. ຍັງດີຢູ່ ເຂົາເຈົ້າຍັງຮັບ. ໂອ້. ທີ່ວ່າເອກະສານບໍ່ຄົບ. ໂດຍ. ຈະໄປຢູ່ກິນ ເບິ່ງເຈົ້າເຮັດ ຄັບ. ເຮົາຕ້ອງແມ່ນຊື່ໄວ້ຫັ້ນນະ ເພາະວ່າເຮົາບໍ່ໄດ້ລົບຢູ່ແລ້ວແຕ່ລະເບີ ແຕ່ວ່າເຮົາບໍ່ຈື່ເບີ ບໍ່ໄດ້ຂຽນຊື່ໄວ້. ບອກເພິ່ນແຫຼະວ່າເບີໂຕນັ້ນ ໂຕເຈົ້າບໍ່ໄດ້ຮັບຫັ້ນ ແມ່ນແຫຼະ. ຈະໂທໃສ່ໂລດ ຈະບໍ່ໄດ້ກິນປະຈຳ ເຮົາໄປວຽກເຮັດງານ ດຽວກໍໂທຫາເພິ່ນ. ໂດຍ ໂດຍ ໂດຍ. ໄດ້. ແລ້ວບັດນີ້ຄືທາງພໍ່ລຸງເພິ່ນຂຶ້ນນີ້ ຖ້າປ້າແຕວບໍ່ມາກໍຍາກ. ຢູ່ໄດ້ມື້ນີ້ ປ້າແຕວແລ່ນນູ້ນແລ່ນນີ້ ໂອ້ຍ ແລ່ນຍ້ອນຊ່ອຍຊາດ. ທ່ານນະແມ່ນ ຖ້າວ່າເຮົາມາກັບອັນບ່າວນ້ອຍຊາວແຫຼ້ ແລ້ວປົກກະຕິຂ້ອຍ ຊິແນ່ໆນີ້ ໂອ້ຍ ຊິອັນໄດ້ພາກັບແລ້ວພໍ່ລຸງເອີຍເນາະ ເຮົາມານີ້. ລາວຮູ້ຈັກຜູ້ໃຫຍ່ເນາະ. ແມ່ນ ຮູ້ຈັກຜູ້ໃຫຍ່ແດ່. ດົນແມ່ນດອກ ຫຼານຂອງຍາຍກໍສ່ຳຫຼານເຮົາເນາະ. ໂດຍ ກັບພໍ່ລຸງເພິ່ນຮູ້ຈັກແດ່ເນາະ ທຳໄດ້ຍາກແລ້ວມື້ນີ້. ຂ້ອຍຢ້ານໄດ້ພາເມືອຂ້ອຍ ຕອນນັ້ນແລ້ວ ຕາບໍ່ຄົບເນາະ. ເພາະວ່າຄັນຍັງບໍ່ມີອັນແບບຂ້ອຍມານຳນີ້ ເບິດເຈົ້າຊິໄດ້ພາເມືອແທ້ໆ. ໂອ້ຍ ເຮົາໄປຊວນພໍ່ນ້ອງແພດໄປເດີ ຢ້ຽມ. ບໍ່ໄດ້ອັນນັ້ນດອກ. ນີ້ກໍເທື່ອທີສອງແລ້ວນີ້. ເທື່ອທີສອງໄດ້ນີ້ໄດ໋. ເອົາ ຕອນນັ້ນກໍມາບໍ? ເທື່ອມາແຕ່ບ້ານ ເຂົາວ່າແມ່ມັນພາມາ. ນ້ອງອາເບີຍ. ໂອ້ ມາແລ້ວ ຫາກບໍ່ໄດ້. ຫາກບໍ່ໄດ້ ບໍ່ໄດ້ນຳ ເຂົາບໍ່ຮັບ. ຢູ່ກຳໃຫ້ຜູ້ນີ້ເວົ້າຢູ່ກຳ. ໂອ້ ທີ່ສະບຸນພາມາຕອນນັ້ນບໍ? ຢ້ານຜິດກຳ ແລ້ວກໍຟັງເບິ່ງ. ເລື່ອງນີ້ຫາ ຄັນແນມຈະເປັນແບບນີ້ ອັນຖ້າຖືກຕ້ອງຫັ້ນເພິ່ນຮັບຢູ່ແລ້ວ. ແມ່ນ. ຢ້ານບໍ່ຖືກບໍ່ຕ້ອງ ເຈົ້າກໍບໍ່ຮັບເຈົ້າ ຖ້າຖືກຕ້ອງກໍຮັບ ເພິ່ນຮັບຢູ່ແລ້ວ. ເຈົ້າຊິລຶກໆລັກຈັກໜ້ອຍກໍຍັງ ແຕ່ຂ້ອຍພໍໃຈຖ້າເຈົ້າເນາະ ເພິ່ນກໍຕ້ອງຮັບ. ເມື່ອພຸ້ນກໍຊິໃຫ້ເຂົາເວົ້າເດີ ເລື່ອງ ຂ້າໂຮງບໍ່ມີປ້າໃນຫັ້ນນະ. ໃຫ້ເຂົາແບ່ງໃຫ້. ມີແຕ່ໃຫ້ ບໍ່ໃຫ້. ຄວາມຜ້າຂົນໜູກ່ອນນັ້ນແຫຼະ. ໂດຍ ໄປ ໄປຖິ້ມແລ້ວ. ໂດຍ ໃຫ້ເພິ່ນເວລາອາບນ້ຳໃນຜືນໜຶ່ງ ນ້ອຍໆ ໄດ້ຢູ່ເນາະ ໄດ້ຢູ່ ໄດ້ຢູ່ເດ້ ສອງຜືນລະ. ແລ້ວບັດນີ້ພໍ່ລຸງຈະຂຶ້ນມື້ອື່ນນີ້ບໍ່? ຕ້ອງເລີ່ມມື້ອື່ນນັ້ນແຫຼະ. ເພາະວ່າມື້ວັນມື້ອື່ນພະຫັດ. ດຽວຊິມາຫາພໍ່ລຸງເພິ່ນ ພີ່ນ້ອງເອີຍເນາະ. ບັດນີ້ປ້າຊິເວົ້າ ຄັນແນວວ່າມີແຕ່ຜູ້ນີ້ເມືອກໍຢາກຍາກຢູ່ໜ້ອຍໜຶ່ງ ຢາກຍາກບໍ່ໄດ້ ຊິເວົ້າໃສ່ຕໍ່ໜ້າເພິ່ນ ເພາະວ່າລາວກໍຊິເປັນຄົນແບບເວົ້າບໍ່ເກັ່ງ ເວົ້າແບບ ຈັກຊິເວົ້າແນວໃດນະ ຈັກຊິໄດ້. ເຮົາກໍບ້ານຢູ່ ເຈົ້າແມ່ນຢູ່ຫຼານເຮົາ ຢູ່ບ້ານນະ. ຫຼານກໍເຈົ້າຊິເວົ້າ ຕ້ອງເວົ້າໃຫ້ມັນຖືກໃດ ເວົ້າໃຫ້ມັນເປັນ. ເພາະວ່າເຂົາເຄີຍເອົາມາເດ້ ເອົາມາ ເຂົາບໍ່ຮັບ ບາດນີ້ເຂົາກໍຊິເອົາຕົວນັ້ນ ຂໍ້ມູນຕົວນັ້ນແລ້ວເຂົາຊິ. ອັນນີ້ເຈົ້າບໍ່ມີສຳມະໂນຕົວເລກກໍຢ່າ ເຈົ້າກໍເວົ້ານີ້ ຂ້ອຍຂໍຕັ້ງແຕ່ໃບຢັ້ງຢືນໃຫ້ຂ້ອຍ. ເຈົ້າບໍ່ມີສຳມະໂນ. ເຈົ້າບໍ່ມີຊື່ມີສຽງສຳມະໂນກໍຢ່າ ຂ້ອຍຂໍແຕ່ໃບຢັ້ງຢືນໃຫ້ຂ້ອຍ. ແນວດຽວນີ້ກໍຈົບແລ້ວແຫຼະ. ແນວນີ້ໃດ ແລ້ວເຈົ້າກໍໄປເຊັນ ເຈົ້າກໍເອົາລົງມາ. ຈັ່ງວ່າເປັນ ດຽວມັນຊິຂີ່ລົດຈັກຫຼົບໄປຫຼົບມາ ເມືອເສຍເງິນຊື່ໆ ແມ່ນບໍ່? ໂອ້ຍ. ນ້ອງພໍ່ແພດໄປນຳ. ກະຊິໄດ້ຢູ່ຕິພໍ່ລຸງ? ແມ່ນ ໄດ້ແລ້ວ. ບໍ່ ອັນນັ້ນແຕ່ກໍບໍ່ມີສຳນວນຕົວເລກ. ໄດ້ກໍບໍ່ໄດ້ແຫຼະ. ຄັນວ່າບໍ່ໄດ້ແຫຼະ ເພິ່ນຊິໄດ້ສົ່ງກັບອີກເດ້. 20 ໃບ. ກັບໄດ້. ເພິ່ນຕ້ອງໄດ້ສົ່ງກັບອີກເດ້ ຄັນບໍ່ໄດ້. ເສຍເງິນຊື່ໆໄດ້. ຄັນວ່າລາວບໍ່ເຊົາ ສອງສາມມື້ສົ່ງກັບ ໜັກຊຸມເຮົາ. ໜັກແລ້ວ. ລາວຮ້າຍຊຸມເຮົາບໍ່ໄດ້ ໜັກແລ້ວ. ບໍ່ກ້າເຂົ້າໄປ. ມາຫາລາວ ບໍ່ກ້າສູ່ໜ້າລາວ. ເອົານີ້ນີ້ບໍ່ສັດສະແຫຼະ ເອົາລະຫວ່າງພໍ່ບັກນາຍ ລຸງເພິ່ນນາງສະບາຍນີ້ ຂ້ອຍເຈົ້າເບົານ້ອຍ ພໍ່ນ້ອງແພດ ຂີ່ລົດໃຫຍ່ເຈົ້າເມືອ ເອົາບໍ່ ແນວນັ້ນບໍ່? ເຮົາປຶກສາພວກເຮົາກ່ອນ ເພາະວ່າອາຈານເພິ່ນຊິມາຖ່າຍ MV ນະ ເພິ່ນຊິມາແລ້ວເຮົາຫາເລັ່ງເຮັດນັ້ນຢູ່ດຽວນີ້ນະ. ບັດນີ້ຄະແນນ ມື້ໃດພາກັນເມືອແທ້? ວ່າຊິເມືອມື້ອື່ນ ວ່າພໍ່ໄປວ່າ ເມືອມື້ອື່ນ. ມື້ອື່ນບໍ່? ເພິ່ນໃຫ້ເວລາໄດ້ 3 ວັນ. ເພິ່ນໃຫ້ເວລາ 3 ມື້. ມື້ອື່ນນີ້ຕ້ອງແລ້ວບໍ່? ເອົາເມືອ ພາກັນເມືອແຕ່ເຊົ້າ. ນັ້ນຊິແລ້ວນະ. ຖ້າໄປແຕ່ເຊົ້ານັ້ນໜ້າຈະແລ້ວຢູ່. ຂ້ອຍຊິເປັນຜູ້ຊ່ອຍຄວາມປາກຄວາມເວົ້າອ້າຍຊື່ໆ. ເມືອແລ້ວຈຶ່ງໃຊ້ແນ່ເນາະ ຊ່ອຍກັນແບບນີ້ບໍ່ເນາະ. ອັນນັ້ນປ້າແຕວ ເຈົ້າເອົາເບີໃຫ້ເຮົາ ອັນນັ້ນແຫຼະ ຄະແນນເຮົາເມືອແລ້ວ ເຮົາອັນນັ້ນແລ້ວ ເຮົາຊິໂທຫາເຈົ້າ ຄະແນນວ່າໄດ້ໄປມື້ອື່ນ. ເອົາເບີມາແຕ່ໃສ? ເຮົາຊິໂທຫາເຈົ້າ ຫາພໍ່ນ້ອງແພດ. ໂທລະສັບກໍບໍ່ມີ. ມີແຕ່ ເມືອຈະເອົາຢູ່ເຮືອນນັ້ນແຫຼະ. ມີແຕ່ພານ້ອງແພດໂທ ຫາເຮົາກໍໄດ້ ເຮົາໄປຕ້ອງໄປແຕ່ເຊົ້າເນາະ. ໄປແຕ່ເຊົ້າເນາະ. ໄປສວຍບໍ່ທັນດອກ. ບໍ່ທັນແລ້ວ. ມັນຊິກັບມາບໍ່ທັນ. ກັບມາບໍ່ທັນ ໄປສວຍ. ປະມານຈັກກິໂລ? ໂອ້ ຂີ່ລົດຈັກໄປກັບ. ກໍບໍ່ໄກນະ ບໍ່ໄກປານໃດ. 200 ປາຍ ໄປກັບເລີຍ. ບໍ່. ແກ້ງກອກໄຊ ພະລານ. ໄປພະລານ. ໄປແວ່ທາງແບງນາຊາຍເດ້. ໄປພະລານເຂົ້າທາງເມືອງຊົນບໍ່? ຈຸດສຸມຕັ້ງຫວາຍລຳຖ້ວຍເລີຍ ເວົ້າບ່ອນຈົບແກ່ນໆເລີຍ. ມະຫາໂຊກໄປກໍບໍ່ໄກ. ຂີ່ລົດຊາເລັງກໍໄປກັບມາຍັງບໍ່. ທາງແບງນາຊາຍເຫັນບໍ່? ເລີຍວັດມະຫາໂຊກວ່າບໍ່ໄກ ຢ່າເວົ້າເດ້. 200 ປາຍຫຼັກ ເວົ້າ. ຢ່າເວົ້າວ່າໄກເດ້. ໄປແຕ່ເຊົ້າເດ້. ຖາມຂ້ອຍຜູ້ໄປນີ້ນະ. ໄປເຜື່ອມາ. ລົດຈັກນະ ເຮົາແລ່ນຕອນນັ້ນກໍກັບເບົາລີນີ້ກໍຖືວ່າຊົ່ວໂມງກວ່າ. 5 ໂມງ. ຄັນແລ່ນໄວ. ໂອ້ຍ ບໍ່ໄກປານໃດ. ບໍ່ໄກ ຂີ່ລົດຈັກ. ຂີ່ລົດໃຫຍ່ມັນຊິໄວແດ່ໜ້ອຍໜຶ່ງ. ໄປຮອດຊາເລັງເລີຍເມື່ອຢູ່ນັ້ນ. ຕອນນັ້ນເຮົາໄປເຂົ້າທາງແວ່ບ້ານສະໜາມ ບ້ານສະໜູນໄຊນະ ເກືອບຮອດຈຸດສຸມນັ້ນ. ຂີ່ລົດໃຫຍ່ນີ້ມັນອາໄສຊອຍຄວາມຫວັງຄວາມເວົ້າກັນ. ທາງຍາກ ຂຸມຫຼາຍ. ຈັກແລ້ວ ດຽວນີ້ຍັງເຂົາເຮັດໃໝ່. ແມ່ນ ຕອນນັ້ນໄປນັ້ນມັນຊ້ານຳທາງຍາກ ທາງແດງ. ໃຫ້ຖຽງກັນເຊີຍ. ຕອນນີ້ຄັນວ່າໄປຫຼາຍຄົນນີ້ກໍຄ່າເດີນທາງ ຄ່າໃຊ້ຈ່າຍ ສິ້ນເປືອງກໍມັນຊິຫຼາຍ ໄປລົດໃຫຍ່ເນາະ. ຄ່ານ້ຳມັນເພິ່ນເດ້. ຄ່ານ້ຳມັນອີກ ບັດນີ້ພີ່ນ້ອງເອີຍ ໂຕນີ້ກໍ 500,000 ຂັບເຄື່ອນດ້ວຍເງິນໃດພີ່ນ້ອງ ເຮົາກໍ ຄ່ານ້ຳມັນກໍ 500,000 ບໍ່ເທີນກໍໄປນຳບໍ່? ບໍ່ໄປດອກເນາະ. ໄປຊັ້ນ ຈົບໄວແທ້ເຮີ້ຍ ກັນໄດ້ຍັງ 5-6 ນາທີໜຶ່ງ. ໄດ້ແລ້ວ 60% ພີ່ນ້ອງ. ແລ້ວແຫຼະ ໃຈແລ້ວ ລາວເອົາມາ ເອົາລາວມາຢູ່ນີ້ແລ້ວເນາະ. ລາວບໍ່ຮ້ອງບໍ່ ບໍ່ເທີນຈະໄປ. ຮ້ອງແຫຼະ. ລາວບໍ່ຫງອຍງອກໆ ກໍຄົນດີ. ຮ້ອງຈົນໄຫ້ນຳ. ເຂົາສັກຢາໄດ້ ມີເດ້. ອໍ ລາວຢູ່ ໃຫ້ກິນນີ້ຄືຊິບໍ່ກິນ. ມັນບໍ່ກິນ ເຂົາ ມີແຕ່ສັກລູກດຽວ. ອໍ ຢູ່ຫ້ອງຄົນດຽວບໍ່ ຫຼືວ່າຢູ່ຫຼາຍຄົນ? ອໍ ຢູ່ລວມ. ລວມຜູ້ຍິງ ແຕ່ຜູ້ຍິງກ່ອນ. ໂອ້ ໄປຂັງລວມ ແນວນັ້ນເດ້ ກົດລະບຽບ. ຜູ້ຍິງແຫຼະມາເອົາ ຜູ້ຍິງແຫຼະສັ່ງ. ຜູ້ໃດມາຄືກັນ. ໂທດຄືກັນແຫຼະ. ໂທດແຕ່ວ່າເຂົາຊິເບົາກວ່າ ແບບວ່າເຂົາແລ່ນໄປແລ່ນມາເດ້ ເຂົາບໍ່ໄດ້ໃສ່ໂສ້ເດ້ ອັນນີ້ໃສ່ໂສ້ຫຼືບໍ່? ໃສ່ຫົວໜ້າໄດ້ນັ້ນນະ. ເຂົາຢ້ານເຈົ້າແລ່ນເດ້. ຫົວໜ້າໄດ້ຜູ້ເພິ່ນມາເອົານະ ຫົວໜ້າຫ້ອງຄຸມແດ່ ເຂົາຕ້ອງຟັງຂອງເພິ່ນເດ້. ບໍ່ຟັງກໍໄມ້ຄ້ອນໃສ່. ໂອ້ ໂຕນີ້ບໍ່ຈັກ ເພິ່ນກໍຊິຮ້າຍຫັ້ນແຫຼ້ວ. ມັນແນ່ນອນຢູ່ແລ້ວ ແນ່ນອນຢູ່ແລ້ວ ຂອງພວກນີ້ນະ. ລະບຽບເນາະ. ລະບຽບ ຄືເຮົາເປັນທະຫານນີ້ແຫຼ້ວ ແມ່ນລະວະ. ເຮັດໃຫ້ເຈົ້າດີແຫຼະ. ໃຫ້ເຈົ້າດີ ໃຫ້ເຈົ້າຈຳຫັ້ນແຫຼະ. ແຕ່ທີ່ຈິງປານນັ້ນກະຊິເບົາລົງ ເບົາລົງ ຄັນເຈົ້າດີຂຶ້ນຫັ້ນນະ. ເຈົ້າບໍ່ຍ່າງໄປກໍໄດ້ ອີ່ຕົນມັນ ອີ່ຕົນລາວ ຄັນເຈົ້າຍ່າງໄປນະ. ເຈົ້າຫຼົບໜ້າໄປກ່ອນ ຄັນວ່າຢາກມາຢ້ຽມກໍມານຳເຂົາ. ນັ້ນແຫຼະ ລາວອັນນັ້ນ. ຊິມານຳເຮົາກໍໄດ້ ແລ້ວກໍມາຊວນໄປຢ້ຽມ ເຮົາມີເຄື່ອງກິນ ເຮົາຊື້ອັນນັ້ນນີ້ ໄປແວ່ຫຼັກແປດຈ້ະ. ແວ່ເລັກໆນ້ອຍໆ ນັ້ນແຫຼະ ກໍມາຢ້ຽມເລັກໆນ້ອຍໆ. ນັກພອກເທື່ອກໍໄດ້ ບັກອຶ່ງຍັງຢູ່ໃນ ອຶ່ງຍັງຢູ່ໃນ. ຫາເງິນຫາຄຳໄດ້ກໍຢາກຊື້ແນວນັ້ນແນວນີ້ມາໃຫ້ທາງເມຍກິນ ກໍຊວນທາງອັນພໍ່ລຸງມາກໍໄດ້. ເພິ່ນໃຫ້ຢ້ຽມຢູ່ ເວລາກໍມີຢູ່. ຫຍັງເລັກໆນ້ອຍໆແຫຼະ ຊ່ຳເຮົາຊື້ໄດ້ຫັ້ນແຫຼະ ຊ່ຳເງິນເຮົາ. ແມ່ນ ຊ່ຳເຮົາຫາໄດ້. ຊ່ຳເຮົາຫາໄດ້ຫາມີ ຫຼືຊິເປັນນົມເປັນຫຍັງເລັກໆນ້ອຍໆກໍແລ້ວແຕ່ນະເນາະ ມາຢ້ຽມລູກຢ້ຽມເມຍ ຫຼືວ່າເຂົ້າຜັດເຂົ້າກ່ອງຫຍັງກໍວ່າໄປ. ເອົາໃຫ້ເອງເນາະ. ຕອນນີ້ກໍແລ້ວຮຽບຮ້ອຍ ຖືວ່າ ຈົບພາລະກິດ ເສັດສິ້ນຢ່າງເກືອບສົມບູນພີ່ນ້ອງເອີຍ. ບໍ່ເທີດຄິດຮອດ ຢາກໄຫ້ແລ້ວບໍ່ ບໍ່ເທີດ? ຈັ່ງໃດກໍ ອະໄລ ຝາກພໍ່ແມ່ພີ່ນ້ອງ. ບໍ່ເທີດຢາກໄຫ້. ໂອເຄເດີພໍ່ແມ່ພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຈົບບໍລິບູນ ນາງໃບ ຈົບແລ້ວພີ່ນ້ອງເອີຍ. ຈົບບໍລິບູນນາງໃບພຸ້ນ. ຈົບບໍລິບູນ ໃນຊ່ວງນີ້ນາງໃບໂດນແລ້ວ. ບາຍດີພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍໂທດຂໍອະໄພນຳພີ່ນ້ອງເນາະ ຖ້າຜິດພາດ. ຄລິບນີ້ຂໍຈົບພຽງເທົ່ານີ້ ສະຫວັດດີ ແລະ ສະບາຍດີ ສະບາຍດີ.